ສະບາຍດີ, ດຽວມື້ນີ້ຈະມາສອນກ່ຽວກັບການນຳໃຊ້ເວີດພື້ນຖານເນາະ. ກ່ອນອື່ນມື້ນີ້ເຮົາຈະມາຮຽນກ່ຽວກັບເຄື່ອງມືຟອນ. ດຽວຂໍອະທິບາຍພາບລວມໂດຍລວມກ່ອນວ່າ ຈະເວົ້າກ່ຽວກັບຫຍັງແດ່ໃນການສອນໄມໂຄຣຊອບເວີດຄັ້ງນີ້. ຈະມີເວົ້າກ່ຽວກັບແທັບໂຮມ, ອິນເສີດ, ນີ້ແທັບອິນເສີດ ເວົ້າກ່ຽວກັບເຄື່ອງມືພວກນີ້, ແລ້ວກໍຕໍ່ມາດີໄຊ, ແລ້ວກໍເລເອົານະ. ເອົາສີ່ອັນນີ້ເນາະ. ເຮົາມາເລີ່ມຈາກແທັບໂຮມ ແລ້ວກໍຈະມາຮຽນເຄື່ອງມືກ່ຽວກັບວ່າຟອນເນາະ. ຟອນເນາະ, ຖ້າເມື່ອໃດທີ່ເຮົາຕ້ອງການຢາກຕົກແຕ່ງຟອນ ໃຫ້ເຮົາທາສີເອົາຕົວໜັງສືກ່ອນ ຫຼືວ່າຂີດເລືອກເອົາຕົວໜັງສືກ່ອນ. ແລ້ວກໍມາເລືອກເຄື່ອງມືຕົກແຕ່ງກັນໃນນີ້. ເຄື່ອງມືທຳອິດທີ່ຈະບອກກໍຄືຟອນເນາະ. ຟອນນີ້ແມ່ນຫຍັງ? ຟອນນີ້ແມ່ນຮູບແບບຕົວໜັງສື ຫຼືວ່າລວດລາຍຕົວໜັງສື. ດຽວຈະມາຍົກຕົວຢ່າງໃຫ້ເບິ່ງ. ກ່ອນອື່ນໃຫ້ເຮົາທາສີເອົາຕົວໜັງສື ຫຼືວ່າຂີດເລືອກເອົາຕົວໜັງສືກ່ອນ. ຫຼັງຈາກນັ້ນໃຫ້ເຮົາມາເລືອກຢູ່ບ່ອນຄຳວ່າຕົວນີ້ ຟອນນີ້ ມາເລືອກຮູບແບບຕົວໜັງສື ຂຶ້ນນຳວ່າເຮົາຕ້ອງການໃຊ້ຮູບແບບຕົວໜັງສືແບບໃດ. ໃຫ້ເຮົາເບິ່ງຢູ່ຕົວໜັງສືດ້ານຂ້າງນີ້ເລີຍ. ຕົວໜັງສືມັນມີລວດລາຍແບບໃດ, ເວລາເຮົາເອົາເມົາສ໌ໄປວາງໃສ່ ລວດລາຍຕົວໜັງສືທີ່ເຮົາເລືອກມາກໍຈະປ່ຽນໄປນຳ. ລອງຄ່ອຍໆເລື່ອນເລືອກຫຼິ້ນເບິ່ງເນາະ. ສຳລັບຕົວນີ້ຟອນ ສຳລັບພາສາອັງກິດ ກະລອງໃຊ້ເປັນທາມນິວໂຣແມນເບິ່ງ. ສຳລັບຟອນພາສາລາວແລ້ວເນາະ, ຟອນພາສາລາວທີ່ເພິ່ນນິຍົມໃຊ້ກັນໃນເລື່ອງຮຽນເລື່ອງຫຍັງ ຈະເປັນເລືອກເປັນຟອນເພັດສະຫຼາດ. ນີ້ຟອນເພັດສະຫຼາດ. ນີ້ເວລາເຮົາໃຊ້ພາສາລາວຈະເປັນຟອນເພັດສະຫຼາດ. ຕໍ່ມາເຄື່ອງມືຕໍ່ໄປ ທາງຂ້າງເຄື່ອງມືຟອນກໍຈະເປັນຕົວນີ້ ຈະມີຕົວເລກຢູ່ບ່ອນນີ້ ໃຫ້ເຮົາຄລິກລູກສອນທາງຂ້າງຕົວເລກ. ຕົວນີ້ເຂົາເຈົ້າເອີ້ນວ່າຂະໜາດຂອງຕົວໜັງສື ຫຼືວ່າໄຊຂອງຕົວໜັງສືເນາະ. ໃຫ້ເຮົາເລືອກເອົາວ່າຕ້ອງການຂະໜາດຂອງຕົວໜັງສືໃຫຍ່ນ້ອຍສ່ຳໃດ, ໃຫ້ເຮົາເບິ່ງຕົວເລກຢູ່ນີ້. ຖ້າເຮົາຮູ້ສຶກວ່າຢາກໄດ້ 38 ແນວນີ້ມັນມີແຕ່ 36 ເຮົາກໍສາມາດພິມໃສ່ເອງໄດ້ ໃນນີ້ 38 ນີ້ ຟອນມັນກໍຈະໄດ້ຂະໜາດ. ຖ້າຂະໜາດໃດບໍ່ມີ ເຮົາກໍພິມໃສ່ເອົາ. ຕໍ່ມາ ມາເວົ້າເຄື່ອງມືຕົວນີ້ ຕົວ A ທາງຂ້າງຟອນນີ້. ຕົວ A ນີ້ຈະເປັນຄ່ອຍໆເພີ່ມຂະໜາດຟອນຂຶ້ນ ນີ້. ຕົວ A ດ້ານຂ້າງຕໍ່ມາທີ່ມີລູກສອນຊີ້ລົງນີ້ ຈະເປັນຄ່ອຍໆລົດຂະໜາດຟອນລົງ. ຕໍ່ມາໝວດນີ້ ໝວດນີ້ຈະໃຊ້ໄດ້ແຕ່ນຳພາສາອັງກິດ. ເວລາເຮົາຢາກພິມພາສາອັງກິດ ແລະ ຢາກແປງໂຕທີ່ເຮົາພິມມາແລ້ວ ແລະ ຢາກແປງໃຫ້ມັນເປັນໂຕພິມໃຫຍ່ໝົດ, ເຮົາກໍພຽງແຕ່ຂີດເລືອກເອົາຕົວອັກສອນກ່ອນ ຫຼືວ່າຕົວໜັງສືທີ່ເຮົາພິມມາ. ຫຼັງຈາກນັ້ນກໍມາເລືອກຢູ່ບ່ອນນີ້ ເລືອກຄຳວ່າ uppercase ກໍຈະກາຍເປັນຕົວອັກສອນໂຕໃຫຍ່ໝົດ. ຖ້າເຮົາມາເລືອກເອົາເປັນ lowercase ກໍຈະກາຍເປັນຕົວອັກສອນໂຕນ້ອຍໝົດ ຫຼືວ່າຄລິກເອົາຄຳວ່າ capital ນີ້ຈະກາຍເປັນໂຕທາງໜ້າເປັນໂຕໃຫຍ່. ສຳລັບໃຜທີ່ບໍ່ໄດ້ພາສາອັງກິດ ໃຫ້ເຮົາເບິ່ງຮູບແບບມັນໄປໂລດ. ນີ້ຄືໂຕນີ້ໂຕນ້ອຍໝົດ ມັນຈະເປັນໂຕພາສາອັງກິດໂຕນ້ອຍ. ໂຕນີ້ໂຕພາສາອັງກິດມັນຈະເປັນໂຕໃຫຍ່ໝົດ ມັນກໍຈະເປັນການປັບໂຕອັງກິດເປັນໂຕໃຫຍ່ໝົດ. ໂຕນີ້ມັນຈະເຮັດໃຫ້ໂຕທາງໜ້າເປັນໂຕນ້ອຍ ເຫຼືອນັ້ນເປັນໂຕໃຫຍ່. ນີ້ ເຮົາກໍມາເບິ່ງຮູບແບບຕົວຢ່າງຢູ່ໃນນີ້ກໍໄດ້ ເຮົາບໍ່ຈຳເປັນຕ້ອງໄດ້ພາສາອັງກິດນະ. ບາດນີ້ເຮົາຈະໄປເຄື່ອງມືຖັດໄປ. ນີ້ ເຄື່ອງມືນີ້ເນາະ ຢາງລົບນີ້ເນາະ ແມ່ນເວລາເຮົາເລືອກຟອນ ປັບຂະໜາດ ປັບສີ ປັບຫຍັງມາ ເຮົາຢາກກັບໄປເປັນຄ່າເກົ່າຕອນເລີ່ມຕົ້ນທີ່ເຮົາພິມ ຄລິກໃສ່ຢາງລົບຕົວນີ້ ມັນຈະກັບມາເປັນຄ່າເກົ່ານີ້ ຄ່າເລີ່ມຕົ້ນຕອນເຮົາພິມ. ເວລາເຮົາເຮັດຫຍັງຜິດ ຫຼືວ່າຢາກກັບຄືນ ໃຫ້ເຮົາກົດໃສ່ລູກສອນຢູ່ແຈນີ້ ເວລາຄລິກໄປປຸບ ມັນກໍຈະກັບມາຄືນ. ນີ້ ຄລິກໄປປຸບ ຄລິກໄປເລື້ອຍໆ ມັນກໍຈະຄ່ອຍໆກັບຄ່າເກົ່າທີ່ເຮົາເຄີຍເລືອກໄປ. ຕໍ່ມາ ແຖບທາງເທິງນີ້ໝົດລະ ດຽວຈະມາເວົ້າແຖບດ້ານລຸ່ມນີ້. ໂຕນີ້ ໂຕ B ໂຕ B ນີ້ເປັນການເຮັດໃຫ້ໂຕອັກສອນເປັນໂຕເຂັ້ມນະ. ດຽວຂໍເລືອກຟອນຄືກັນກ່ອນ ເພື່ອໃຫ້ປຽບທຽບເຖິງເຫັນຄວາມແຕກຕ່າງນະ. ຄືໂຕອັກສອນດ້ານເທິງນີ້ເນາະ ຂີດເລືອກເອົາກ່ອນ ຄລິກໃສ່ໂຕ B ປຸບ ນີ້ ໂຕອັກສອນໂຕນີ້ມັນຈະເຮັດໃຫ້ເປັນໂຕໜາຂຶ້ນ ໂຕເຂັ້ມຂຶ້ນ. ສຳລັບໂຕ B ນີ້ເນາະ ເພິ່ນນິຍົມໃຊ້ກັນເປັນກ່ຽວກັບເຮັດເປັນຫົວຂໍ້. ເວລາຫົວຂໍ້ເຮົາຢາກໝາຍໃຫ້ມັນເປັນໂຕເຂັ້ມ ໂຕໜາ ເຮົາກໍເລືອກໂຕ B ໄປ. ສ່ວນຕໍ່ມາໂຕນີ້ ແມ່ນການເຮັດໂຕອັກສອນໃຫ້ເປັນໂຕອຽງ, ເວລາຄລິກໄປປຸບ ໂຕອັກສອນມັນຈະເປັນອຽງນະ. ຖ້າຊິຄລິກໄປປຸບນີ້ຈະເປັນໂຕອຽງແນວນີ້. ຕໍ່ມາສ່ວນຕໍ່ໄປ ໂຕ U ລະມີຂີດກ້ອງ, ອັນນີ້ແມ່ນການໃສ່ຂີດກ້ອງໃຫ້ໂຕອັກສອນເນາະ, ໃຫ້ເຮົາຄລິກເລືອກໄປຢູ່ບ່ອນທາງຂ້າງໂຕ U ນີ້ ມັນຈະມີຮູບແບບຂີດກ້ອງໃຫ້ເຮົາເລືອກ. ນອກຈາກຮູບແບບແລ້ວ ມັນຍັງມີສີໃຫ້ເຮົາເລືອກນຳ, ສີທີ່ຢູ່ນີ້ ໃຫ້ເຮົາເລືອກສີຕື່ມ. ຖ້າສົມມຸດສີທີ່ມີໃນນີ້ບໍ່ຖືກໃຈເຮົາ, ເຮົາກໍສາມາດກົດ More Color ໄດ້. ມັນຈະມີສີທັງເປັນແບບ Standard ແລ້ວກໍເປັນແບບ Custom. ເຮົາຢາກໄດ້ສີໃດ ເຮົາກໍຈິ້ມເອົາໂລດເນຍ ແລ້ວກໍກົດເລືອກສີທີ່ເຮົາຕ້ອງການໄປ, ກົດໂອເຄປຸບ ມັນກໍຈະປ່ຽນສີຕາມທີ່ເຮົາເລືອກໃນນັ້ນ. ສ່ວນຕໍ່ມາ ຕໍ່ຈາກໂຕ U ນີ້ເນາະ ກໍຈະເປັນ ABC ແລ້ວມີຂີດຂ້າໂຕອັກສອນເນາະ, ອັນນີ້ກໍຈະເປັນການໃສ່ຂີດຂ້າໂຕອັກສອນ. ຄລິກໄປປຸບ ຈະມີຮູບຂີດຂ້າໂຕອັກສອນຢູ່ນີ້. ສ່ວນຕໍ່ໄປເນາະ ສ່ວນນີ້ຈະມີຫ້ອຍສອງ. ເວລາເຮົາຕ້ອງການໃສ່ຫຍັງຫ້ອຍສອງ ຄືແບບ O ຫ້ອຍສອງ ເຮົາກໍພິມໂຕ O ໄປກ່ອນ, ພິມໂຕ O ໄປກ່ອນ. ຫຼັງຈາກນັ້ນເຮົາຢາກໃຫ້ມັນຫ້ອຍສອງ ເຮົາກໍພຽງແຕ່ຄລິກໃສ່ຮູບໂຕ X ແລ້ວມີຫ້ອຍສອງທາງລຸ່ມນີ້ ຄລິກເຂົ້າໄປ ແລ້ວກໍພິມໂຕເລກທີ່ເຮົາຕ້ອງການລົງໄປ. ຫຼັງຈາກພິມແລ້ວໆ ເຮົາຄວນຈະຄລິກປິດມັນອີກເທື່ອໜຶ່ງ. ຖ້າເຮົາບໍ່ຄລິກປິດ ມັນຈະເປັນຫ້ອຍສອງໄປເລື້ອຍໆ ຂຶ້ນນຳວ່າເຮົາຈະໃສ່ຫຼາຍສ່ຳໃດເນາະ. ໂຕນີ້ເຮົາກໍຄລິກປິດອີກບາດໜຶ່ງ ເພື່ອເປັນກັບມາເປັນໂຕປົກກະຕິ. ໂຕຫ້ອຍສອງນີ້ບໍ່ຈຳເປັນຕ້ອງຫ້ອຍສອງ, ຫ້ອຍໂຕອື່ນ ພາສາອັງກິດໂຕອື່ນ ໂຕຫຍັງກໍໄດ້. ກັບມາຫ້ອຍສອງຄືເກົ່າ. ບັດນີ້ ຫຼັງຈາກເຮົາພິມແລ້ວໆ ກໍພຽງແຕ່ຄລິກປິດມັນ ກໍຈະກັບມາເປັນໂຕອັກສອນປົກກະຕິ ໂຕປົກກະຕິ. ບັດນີ້ ກຳລັງສອງ, ກຳລັງສອງກໍໃຊ້ຄືກັນກັບຫ້ອຍສອງເນາະ. ເວລາເຮົາຢາກໄດ້ກຳລັງສອງ ກໍຄລິກໃສ່ຮູບກຳລັງສອງ ແລ້ວກໍພິມເລກ 2 ໄປ. ຫຼັງຈາກພິມແລ້ວໆ ເຮົາກໍຄລິກປິດມັນອີກບາດໜຶ່ງ ເພື່ອເປັນການກັບມາຫາໂຕອັກສອນປົກກະຕິເນາະ. ພວກນີ້ ພວກທີ່ເຮົາເອີ້ນໃຊ້ມາແລ້ວ ຄືສົມມຸດ ທາງເທິງນີ້ມັນເປັນໂຕເຂັ້ມ, ໂຕໜາ, ຂີດກ້ອງ, ຂີດຂ້າ, ເຮົາຢາກປິດມັນ ກໍພຽງແຕ່ຄລິກໃສ່ມັນອີກບາດໜຶ່ງ. ຄືຄລິກໂຕນີ້ປຶບ ນີ້ຈະເຊົາໂຕເຂັ້ມ, ຄລິກໂຕນີ້ປຶບ ຈະເຊົາສະຫຼຽງ, ຄລິກໂຕນີ້ປຶບ ຂີດກ້ອງຈະຫາຍໄປ, ຄລິກໂຕນີ້ປຶບ ມັນກໍຈະເອົາໂຕຂີດຂ້າອອກ. ຕໍ່ມາສ່ວນຕໍ່ໄປໂຕນີ້, ໂຕນີ້ຈະເປັນການທີ່ເພິ່ນມີຕົກແຕ່ງສີ, ຕົກແຕ່ງຟອນໃຫ້ເຮົາລຽບຮ້ອຍແລ້ວ, ເຮົາສາມາດເອີ້ນໃຊ້ໄດ້ເລີຍ. ນີ້ ມັນເປັນໂຕທີ່ເພິ່ນຕົກແຕ່ງແມ່ນໃຫ້ແລ້ວ, ເຮົາສາມາດເອີ້ນໃຊ້ໄດ້. ບັດນີ້ສ່ວນຕໍ່ໄປໂຕນີ້, ໂຕນີ້ຈະເປັນໄຮໄລ. ນີ້ ເຮົາຢາກໃຫ້ໂຕໜັງສືມີຂີດໄຮໄລແບບໃດ ກໍເລືອກສີທີ່ເຮົາຕ້ອງການໄປ. ເຊິ່ງວ່າສີນີ້ເນາະ ຈະມີແຕ່ສ່ຳນີ້, ຈະບໍ່ສາມາດເພີ່ມຂຶ້ນມາໄດ້. ຕໍ່ໄປ ໂຕນີ້ຈະເປັນສີໂຕອັກສອນຂ້າງໆກັບສີໄຮໄລ. ນີ້ ເຮົາຢາກໄດ້ໂຕອັກສອນສີຫຍັງກໍເລືອກສີໄປ. ຖ້າເຮົາຢາກໄດ້ສີເພີ່ມກໍກົດ More Color. ຫຼັງຈາກນັ້ນເຮົາກໍເລືອກເອົາສີທີ່ເຮົາຕ້ອງການ, ບໍ່ວ່າຈະເປັນທັງແບບ Standard ແລ້ວກໍເປັນແບບ Custom ເລືອກຕາມໃຈເຮົາ. ຫຼືວ່າເຮົາມີຄ່າສີຢູ່ແລ້ວກໍມາພິມໃສ່ເປັນແບບ RGB. ສຳລັບວິດີໂອນີ້ກໍຈະໝົດພຽງແຕ່ທໍ່ນີ້. ດຽວວິດີໂອຂ້າງໜ້າຈະເວົ້າກ່ຽວກັບໝວດພາຣາກຣາຟທາງຂ້າງຕໍ່ຈາກຟອນນີ້. ຂໍຈົບວິດີໂອພຽງແຕ່ທໍ່ນີ້. ຂໍຂອບໃຈ.